ຫົວບົດສອບເສັງນັກຮຽນເກັ່ງ. ຄຳຖາມ, ປະໂຫຍກທີ່ວ່າ ນາງວຽງທອງຂີ່ລົດຖີບເຮັດລົດລົ້ມ ໃຫ້ຂີດກ້ອງພາກສ່ວນຂອງຄຳປະກອບເນາະ. ສຳລັບຜູ້ໃດທີ່ວ່າເຂົ້າມາ ຢ່າລືມກົດຕິດຕາມຊ່ອງຂອງອາຈານແດ່ເດີ. ແລ້ວຕອນນີ້ເຮົາກໍເດີນທາງມາຮອດ EP ທີ 10 ແລ້ວ. ບັດນີ້ເຮົາມາແກ້ນຳກັນເນາະ. ກ່ອນທີ່ວ່າເຮົາຈະມາແກ້ນຳກັນໄດ້ ເຮົາຈະມາສັງເກດເບິ່ງປະໂຫຍກກ່ອນ ວ່າປະໂຫຍກໂຕນີ້ມັນເປັນປະໂຫຍກແບບໃດ. ເຊິ່ງຫຼັງຈາກສັງເກດແລ້ວ ເຮົາຈະມາໄຈ້ແຍກເນາະ. ເຮົາຈະໄດ້ຄຳວ່າ ນາງວຽງທອງຂີ່ລົດຖີບ ເຊິ່ງວ່າເປັນໜຶ່ງປະໂຫຍກແລ້ວເນາະ. ບັດນີ້ອັນທີສອງກໍຄື ນາງວຽງທອງເຮັດລົດລົ້ມ ກໍເປັນໜຶ່ງປະໂຫຍກເຊັ່ນກັນ. ດັ່ງນັ້ນເນາະ ປະໂຫຍກໂຕນີ້ຈະເປັນປະໂຫຍກທີ່ວ່າມີສອງໃຈຄວາມ ຫຼືເອີ້ນຢ່າງໜຶ່ງກໍຄື ປະໂຫຍກຫຼາຍໃຈຄວາມ ແລະ ປະໂຫຍກໂຕນີ້ກໍເປັນປະໂຫຍກປະສົມກັບປະໂຫຍກ ໝາຍເຖິງວ່າອີກປະໂຫຍກໜຶ່ງ ແລ້ວກໍມາປະສົມອີກກັບປະໂຫຍກໜຶ່ງ. ບັດນີ້ເຮົາມາແຍກອີກເທື່ອໜຶ່ງໃຫ້ຊັດເຈນ ຄື ນາງວຽງທອງຂີ່ລົດຖີບເຮັດລົດລົ້ມ. ສຳລັບພາກສ່ວນຄຳຕົວຕັ້ງແມ່ນຄຳວ່ານາງວຽງທອງ. ນາງວຽງທອງເປັນນາມວະລີເນາະ ເຊິ່ງວ່າເຮັດໜ້າທີ່ເປັນຄຳຕົວຕັ້ງຕາມລູກສອນທີ່ອາຈານຂີດໃຫ້. ບັດນີ້ຄຳວ່າຂີ່ເນາະ ຂີ່ເປັນຄຳກຳມະ. ບັດນີ້ຄຳວ່າລົດຖີບເຮັດລົດລົ້ມ ໂຕນີ້ເປັນຄຳປະກອບເນາະ ເຊິ່ງຢູ່ໃນຄຳຖາມຂອງເຮົາແມ່ນເພິ່ນໃຫ້ເຮົາຂີດກ້ອງພາກສ່ວນຄຳປະກອບ. ດັ່ງນັ້ນ ໃນພາກສ່ວນຄຳປະກອບຈຶ່ງແມ່ນລົດຖີບເຮັດລົດລົ້ມ. ຍ້ອນຫຍັງ? ຍ້ອນວ່າໂຕນີ້ເນາະ ມັນເປັນປະໂຫຍກເນາະ ກໍຄືລົດຖີບເຮັດລົດລົ້ມຫັ້ນນະ ແມ່ນປະໂຫຍກທີ່ວ່າເຮັດໜ້າທີ່ເປັນຄຳປະກອບນັ້ນເອງ. ເພາະວ່າໃນປະໂຫຍກໜຶ່ງຄືເຮົາຮຽນມານັ້ນ ມັນມີທັງຄຳຕົວຕັ້ງ, ຄຳກຳມະ ແລະ ຄຳປະກອບ. ແຕ່ວ່າຢູ່ໃນປະໂຫຍກນັ້ນຫັ້ນນະ ຢູ່ໃນປະໂຫຍກໜຶ່ງໆຫັ້ນນະ ກໍຄືປະໂຫຍກສາມາດເຮັດໜ້າທີ່ເປັນຄຳປະກອບ ຫຼື ເປັນຄຳຕົວຕັ້ງໄດ້.